ຮັດນາເກືອບເດືອນໜຶ່ງ ຄ່າໃຊ້ຈ່າຍພີ່ນ້ອງເອີຍ ຄ່າໃຊ້ຈ່າຍຈະມີສອງເຈົ້າເນາະ ສອງເຈົ້າ ສອງຄົນເນາະພີ່ນ້ອງ ກໍຄືບ່າວກ້ອງ ແລ້ວກໍພໍ່ເຖົ້າເນາະ. ພໍ່ເຖົ້ານີ້ເພິ່ນເບິດ 5,000 ບາດເນາະ ປະມານ 3 ລ້ານກວ່າເນາະ 3 ລ້ານກວ່າ. ບ່າວກ້ອງເບິດ 6,000 ບາດເນາະ 6,000 ບາດເນາະ ກໍເປັນ 11,000 ກໍບວກກັບນ້ຳມັນອີກ ນ້ຳມັນນີ້ພໍ່ເຖົ້າຊື້ເນາະ ພໍ່ເຖົ້າຊື້ກໍລວມ ກໍປະມານພໍ່ເຖົ້າເບິດ 6,000 ກວ່າບາດຄືກັນຫັ້ນນະເນາະ ເບິດ 12,000 ກວ່າພີ່ນ້ອງເອີຍ ເຮັດນາເດ້ ເບິດ 12,000 ກວ່າ. ແຕ່ວ່າຕອນນີ້ເຮົາມາສະເລ່ຍເບິ່ງເນາະ ໄລ່ສະເລ່ຍເບິ່ງວ່າ ເຮົາເຮັດນາໄປນີ້ວ່າມັນຊິກຸ້ມທຶນບໍ່ ແລ້ວຜົນຕອບຮັບ ຜົນຜະລິດທີ່ມັນຊິໄດ້ ມັນຊິພໍທຶນເຮົາບໍ່ເນາະ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ທັງຝັ່ງໄທຝັ່ງລາວພີ່ນ້ອງເອີຍ. ມື້ນີ້ບ່າວກ້ອງຊິມາສະຫຼຸບຄ່າໃຊ້ຈ່າຍພີ່ນ້ອງເອີຍ ການດຳໄຮ່ດຳນາແຕ່ລະປີນີ້ ເວລາເຮົາຊິລົງນານີ້ ເຮົາເບິດງົບປະມານເທົ່າໃດເນາະ ເຮົາເຮັດໄຮ່ໃສ່ນານີ້ວ່າມັນຊິສະເລ່ຍນີ້ ມັນຊິພໍຢູ່ພໍກິນບໍ່ເນາະ ກັບຄ່າໃຊ້ຈ່າຍທີ່ເຮົາເຮັດໄປ ແລ້ວກະຜົນຜະລິດທີ່ມັນຈະໄດ້ຮັບເນາະພີ່ນ້ອງເນາະ. ມື້ນີ້ເຮົາຊິມາສະຫຼຸບໃຫ້ພີ່ນ້ອງໄດ້ຟັງນຳກັນເນາະ ບ່າວກ້ອງຊິເວົ້າສູ່ພີ່ນ້ອງຟັງເນາະ. ກໍຄືເລີ່ມແລກເນາະພີ່ນ້ອງເນາະ ບ້ານເຮົາເນາະ ແຕ່ລະຢ່າງແຕ່ລະອີ່ຫຍັງເຮົາກໍມີແຕ່ຊື້ກິນເບິດ ຍາມໄຮ່ຍາມນາບໍ່ໄດ້ສູ້ໄປຫາແນວຢູ່ແນວກິນເດ້ພີ່ນ້ອງເອີຍ. ຍາມໄຮ່ຍາມນາຄືວ່າເລັ່ງເຮັດໄຮ່ໃສ່ນານີ້ ແນວຢູ່ແນວກິນນີ້ຄືວ່າຫາງ່າຍຫຼາຍເນາະ ແຕ່ວ່າເຮົາຕ້ອງຊື້ເຂົາເນາະ ເຮົາຕ້ອງຊື້ເຂົາສູ່ຢ່າງສູ່ແນວເບິດເດ້ພີ່ນ້ອງເອີຍ. ແນວຢູ່ແນວກິນ ນັບແຕ່ນ້ຳປູນ້ຳປາຕ້ອງໄດ້ຊື້ເຂົາ ສູ່ຢ່າງສູ່ແນວ ຜັກຫຍ້ານີ້ຕ້ອງໄດ້ຊື້ເນາະ. ຄືສິ່ງທີ່ບໍ່ໄດ້ຊື້ນີ້ຄືໜໍ່ໝອກໜໍ່ໄມ້ນີ້ແຫຼະ ບໍ່ໄດ້ຊື້ນີ້ ແຕ່ວ່າຊິກິນແຕ່ໜໍ່ໄມ້ເບິດເດືອນກໍບໍ່ໄດ້ຕິ ດຳນາແມ່ນບໍ່ພີ່ນ້ອງ? ຕ້ອງຫາແນວຢູ່ແນວກິນ ຊີ້ນປູປາຕ່າງໆນານາມາຢູ່ມາກິນແມ່ນບໍ່ພີ່ນ້ອງ? ທີ່ຈະເຮັດໃຫ້ໄດ້ ໃຫ້ມັນມີພະລັງ ໃຫ້ມັນມີແຮງເນາະ. ເຮົາແຕ່ຫາໃນຈຸດໆນີ້ມາກິນເນາະ ຊິໃຫ້ກິນໜໍ່ໄມ້ກໍບໍ່ໄດ້ເນາະພີ່ນ້ອງເນາະ ກິນແຕ່ໜໍ່ໄມ້ຢ່າງດຽວບໍ່ໄດ້ເນາະ ອາທິດໜຶ່ງບໍ່ໄດ້ເລີຍເນາະ. ຄືວ່າສະຫຼຸບຄ່າໃຊ້ຈ່າຍການດຳນາເນາະພີ່ນ້ອງເນາະ ເຮັດໄຮ່ເຮັດນາປີນີ້ ລົງນາ ດຳນາເນາະ ແຕ່ເລີ່ມແລກຊື້ນ້ຳມູກນ້ຳມັນມາ ບ່າວກ້ອງຊິສະເລ່ຍໃຫ້ພີ່ນ້ອງໄດ້ຟັງເນາະ. ສຳລັບນາບ່າວກ້ອງມີ 38 ໄຮ່ ລວມທັງນາບ້ານນຳພີ່ນ້ອງ ນາບ້ານນີ້ມີສີ່ໄຮ່ເນາະ ນາບ້ານນີ້ ອັນນີ້ໄຮ່ໜຶ່ງທີ່ຕິດດິນທີ່ບ່າວກ້ອງຖົມເນາະ ນີ້ໄຮ່ໜຶ່ງພີ່ນ້ອງເອີຍເນາະ ນີ້ໄຮ່ນີ້ແຫຼະ ໄຮ່ໜຶ່ງ. ບັດຕານີ້ຄ່າໃຊ້ຈ່າຍ ບັດຕານ້ຳມູກນ້ຳມັນນີ້ພີ່ນ້ອງເບິດສອງຕຸກເນາະ ຕຸກລະເທົ່າໃດ? ຕຸກລະ 450,000 ເນາະ ສອງຕຸກກໍປະມານ 900,000 ກີບພີ່ນ້ອງເອີຍ 900,000 ກີບກໍປະມານ 1,000 ກວ່າບາດເນາະ 1,000 ກວ່າບາດພີ່ນ້ອງ 900,000 ກີບ 1,000 ກວ່າບາດເນາະ. ຄືວ່າຊື້ນ້ຳມັນເຮັດນາ 1,000 ກວ່າບາດເນາະພີ່ນ້ອງເນາະ. ແລ້ວກໍບັດຕານີ້ສ່ວນມາກມັນຊິມາເບິດນຳຄ່າຢູ່ຄ່າກິນພີ່ນ້ອງເອີຍ ຄ່າຢູ່ຄ່າກິນເບິດຫຼາຍເນາະ ເພາະວ່າເຮົາຕ້ອງໄດ້ຊື້ສູ່ຢ່າງສູ່ແນວເດ້ ຂອງຢູ່ຂອງກິນ ໜຶ່ງເນາະ ຜັກຫຍ້ານີ້ເຮົາຕ້ອງໄດ້ຊື້ເຂົາເບິດເນາະ ຊີ້ນຕ່າງໆນານາ ເຮົາຕ້ອງກິນພວກນີ້ແມ່ນບໍ່ພີ່ນ້ອງ? ເບິດນຳອັນນີ້ແຫຼະພີ່ນ້ອງ ເຮັດນາເກືອບເດືອນໜຶ່ງເນາະ ເຮັດນາເກືອບເດືອນໜຶ່ງ ຄ່າໃຊ້ຈ່າຍພີ່ນ້ອງເອີຍ ຄ່າໃຊ້ຈ່າຍຈະມີສອງເຈົ້າເນາະ ສອງເຈົ້າ ສອງຄົນເນາະພີ່ນ້ອງ ກໍຄືບ່າວກ້ອງ ແລ້ວກໍພໍ່ເຖົ້າເນາະ. ພໍ່ເຖົ້ານີ້ເພິ່ນເບິດ 5,000 ບາດເນາະ ປະມານ 3 ລ້ານກວ່າເນາະ 3 ລ້ານກວ່າ. ບ່າວກ້ອງເບິດ 6,000 ບາດເນາະ 6,000 ບາດເນາະ ກໍເປັນ 11,000 ກໍບວກກັບນ້ຳມັນອີກ ນ້ຳມັນນີ້ພໍ່ເຖົ້າຊື້ເນາະ ພໍ່ເຖົ້າຊື້ກໍລວມ ກໍປະມານພໍ່ເຖົ້າເບິດ 6,000 ກວ່າບາດຄືກັນຫັ້ນນະເນາະ ເບິດ 12,000 ກວ່າພີ່ນ້ອງເອີຍ ເຮັດນາເດ້ ເບິດ 12,000 ກວ່າ. ແຕ່ວ່າຕອນນີ້ເຮົາມາສະເລ່ຍເບິ່ງເນາະ ໄລ່ສະເລ່ຍເບິ່ງວ່າ ເຮົາເຮັດນາໄປນີ້ວ່າມັນຊິກຸ້ມທຶນບໍ່ ແລ້ວຜົນຕອບຮັບ ຜົນຜະລິດທີ່ມັນຊິໄດ້ ມັນຊິພໍທຶນເຮົາບໍ່ເນາະ. ແຕ່ວ່າເຮົາບໍ່ໄດ້ຄິດແນວນີ້ເດ້ພີ່ນ້ອງ ເຮົາເຮັດນາ ຄືວ່າເຮັດນາກິນເຂົ້າເນາະ ເຮັດນາກິນເຂົ້າກໍຄືນີ້ແຫຼະ ຍາມມັນໄດ້ຜົນຜະລິດມາ ມັນກໍເປັນເຂົ້າເປັນເມັດເປັນໜ່ວຍນີ້ແຫຼະ. ຖ້າວ່າເຂົ້າທີ່ມັນເປັນລາຄາກໍຂາຍເນາະ ກໍຄືເຂົ້າເມັດໃຫຍ່ ເຂົ້າເມັດໃຫຍ່ມັນເປັນລາຄາພີ່ນ້ອງເອີຍ ເຂົ້າເມັດໃຫຍ່ມັນເປັນລາຄາ ລາຄາກໍປະມານເທົ່າໃດ ຊ່ວງຂາຍໄດ້ກໍຄືໝື່ນລະແສນເນາະ ແສນກວ່າພີ່ນ້ອງເອີຍ ໝື່ນລະແສນກວ່າເນາະ. ບັດຕານີ້ເຮົາຂາຍຫຼາຍເນາະ ບາງຄົນກໍໄດ້ 30-40 ລ້ານກີບເນາະ ແຕ່ວ່າຄົນທີ່ໄດ້ຜົນຜະລິດຫຼາຍ ໄດ້ເຮັດນາຫຼາຍເນາະ ເຮັດນາຫຼາຍ ແຕ່ວ່າເຮົາເຮັດນາພໍໄດ້ກິນເນາະ ແຕ່ວ່າຊິຂາຍເລັກນ້ອຍນະພີ່ນ້ອງເອີຍ. ສະຫຼຸບຄືວ່າເຮົາເຮັດນາປີນີ້ສ່ວນມາກນີ້ ເຮົາດຳເອງເດ້ພີ່ນ້ອງ ບໍ່ໄດ້ຈ້າງເດ້ ບໍ່ໄດ້ຈ້າງໃຜເລີຍເນາະ. ຄືວ່າເຮັດເອງເບິດສູ່ຢ່າງສູ່ແນວ ກໍຄືຊື້ ບ່າວກ້ອງກໍຄືຊື້ຫຼາຍຢ່າງ ເພາະວ່າກ່ອນຈະລົງນາກໍຊື້ພວກອັນໝໍ້ນ້ຳໝໍ້ຫຍັງກໍປ່ຽນເບິດ ນ້ຳມັນຂອງນ້ຳມັນເຄື່ອງສາຍພານເນາະ ໄດ້ປ່ຽນເບິດເນາະ ແຕ່ວ່າບ່າວກ້ອງກໍບໍ່ໄດ້ໄລ່ເນາະ ເຮົາໄລ່ກໍເບິດຫຼາຍກວ່າຫັ້ນຢູ່ເນາະ ກໍຄືວ່າເຮົາລົງທຶນມາເຮັດນີ້ກໍ ເຮົາເຮັດພໍໄດ້ຢູ່ໄດ້ກິນພີ່ນ້ອງເອີຍ ບໍ່ໄດ້ເຮັດຫຍັງຫຼາຍ ເຮັດພໍໄດ້ຢູ່ໄດ້ກິນ ເຮັດໄດ້ກິນກຸ້ມປາກກຸ້ມທ້ອງ ເຫຼືອກິນກໍຂາຍພໍມີເງິນໝູນເນາະ ຈັກໜ້ອຍວ່າ ອັນເຮັດນາແລ້ວພີ່ນ້ອງເອີຍ ເຮັດນາແລ້ວກໍເຂົ້າສວນມັນເນາະ ແຕ່ວ່າປີນີ້ບ່າວກ້ອງກໍມີທັງເຮັດທາງໜຶ່ງກໍຄືນີ້ແຫຼະ ຍາມກ່ຽວເຂົ້າກໍໄປຫາປັ່ນເຂົ້າເຂົາເນາະ ກໍຄືຊິມີລາຍໄດ້ເພີ່ມຂຶ້ນມາຢູ່ເນາະພີ່ນ້ອງເອີຍ ແຕ່ວ່າເຮົາ ທຶນເຮົາບໍ່ຮູ້ວ່າທຶນທີ່ເຮົາລົງທຶນໄປນີ້ຊິໄດ້ໜ້ອຍໄດ້ຫຼາຍສ່ຳໃດທີ່ມັນກັບມານະ ກໍບໍ່ໄດ້ຄິດມາກດອກ ແຕ່ວ່າເຮົາກໍຂໍແຕ່ວ່າມີແນວເຮັດຢູ່ບ້ານຢູ່ເມືອງເຮົາເນາະ ຂໍແຕ່ວ່າມັນໄດ້ເຮັດໄດ້ຫາຢູ່ບ້ານຢູ່ເມືອງ ຢູ່ນຳຄອບນຳຄົວກໍໂອເຄພີ່ນ້ອງ ແຕ່ວ່າປີນີ້ກໍຄືເຮົາມາເວົ້າສູ່ກັນຟັງເນາະພີ່ນ້ອງເນາະ ການເຮັດໄຮ່ໄຖນາ ມັນເບິດໜ້ອຍເບິດຫຼາຍກໍຄືບ່າວກ້ອງເວົ້າຫັ້ນແຫຼະພີ່ນ້ອງເອີຍເນາະ ແນ່ຢ່າງໜຶ່ງພີ່ນ້ອງເອີຍ ບ້ານເພິ່ນເນາະ ບໍ່ໄດ້ໃສ່ປຸ໋ຍ ບໍ່ໄດ້ໃສ່ປຸ໋ຍເນາະ ບໍ່ໄດ້ໃສ່ປຸ໋ຍເຄມີຕ່າງໆນານາເລີຍ ຄືວ່າດຳແລ້ວ ແລະກໍແລ້ວເນາະ ໄດ້ໃສ່ສານເຄມີແຄ່ຕອນໃສ່ກ້າເນາະ ໃສ່ແຕ່ກ້າຢ່າງດຽວເນາະ ກ້າຊິເອົາມາດຳນີ້ພີ່ນ້ອງເອີຍ ຄືວ່ານານີ້ບໍ່ໄດ້ໃສ່ສານເຄມີເລີຍເນາະ ມີແຕ່ປຸ໋ຍໝັກກັນນີ້ເປັນອັນ ແບບຂີ້ຝຸ່ນຂີ້ຫຍັງນີ້ນະ ມັນເປັນຝຸ່ນເປັນຫຍັງ ງົວຄວາຍເຂົາເຈົ້າປ່ອຍຕາມໄຮ່ນອກໄຮ່ນານີ້ພີ່ນ້ອງ ໄຮ່ນາຕາກ້າເຂົາເຈົ້າງາມໆ ພີ່ນ້ອງເອີຍ ນີ້ເນາະ ເຂົ້ານ້ຳຖ້ຳປານີ້ໂອເຄເລີຍພີ່ນ້ອງເອີຍ ນີ້ ເອົາອີ່ຫຼີເດ້ ນີ້ ເຂົ້າບ້ານເຂົາເຈົ້ານະຄັກຂະໜາດ ຄັກ ຄັກອີ່ຫຼີ ບໍ່ແມ່ນບ່າວກ້ອງເວົ້າເນາະ ຄັກອີ່ຫຼີເນາະ ກໍຄືໄດ້ຢູ່ໄດ້ກິນກະຍ້ອນວ່າ ນີ້ນາເພິ່ນນີ້ແຫຼະພີ່ນ້ອງ ບ່າວກ້ອງກໍສົ່ງເຂົ້າໄປໃຫ້ແມ່ກິນ ນີ້ນາໂຕນີ້ແຫຼະນີ້ ສົ່ງເຂົ້າໄປໃຫ້ແມ່ກິນຢູ່ບ້ານ ກໍຄືນາພໍ່ເຖົ້າແມ່ເຖົ້ານີ້ແຫຼະ ຍາມຊັກໜ້າບໍ່ເຖິງຫຼັງເນາະ ກໍຄືບ່າວກ້ອງຊື້ເຂົ້າກິນຢູ່ບ້ານນະເນາະ ແມ່ບ່າວກ້ອງຊື້ເຂົ້າກິນຢູ່ບ້ານ ຊື້ເຂົ້າກິນ ຊື້ເທື່ອລະ 5000 ບາດເນາະ ຊື້ເທື່ອລະ 5000 ບາດ ແຕ່ເຂົາເຈົ້າຢູ່ສອງແມ່ລູກເນາະ ພໍ່ບ່າວກ້ອງກໍຢູ່ໄທ ລາງເທື່ອລາວກໍບໍ່ໄດ້ກັບມາບ້ານ ລາວກໍຢູ່ໄທເນາະ ແຕ່ລະປີລາວກໍຕ້ອງໄປໄທພໍ່ນະເນາະ ກໍຄືເນາະພີ່ນ້ອງ ສະເລ່ຍກໍຄືປະມານນີ້ແຫຼະເນາະ ເຮົາບໍ່ໄດ້ດຳເອງ ແຕ່ວ່າບໍ່ໄດ້ເສຍຕື່ມ ແຄ່ອັນ ບໍ່ໄດ້ຊື້ປຸ໋ຍມາໃສ່ນາ ແຕ່ວ່າຊື້ມາໃສ່ນະຄືຊິງາມຄັກ ແຕ່ວ່າເຂົາເຈົ້າບໍ່ໃຫ້ໃສ່ເນາະ ກໍຄືພໍ່ເຖົ້າລາວບໍ່ໃຫ້ໃສ່ ອັນໃສ່ແລ້ວມັນຊິຫຍາມ ເຂົາເຈົ້າວ່າເນາະ ມັນຊິຫຍາມຫຼືແນວໃດ ບ່າວກ້ອງກໍບໍ່ຈັກຄືກັນເນາະ ຄຳເວົ້າເຂົາເຈົ້າເນາະ ເຮົາກໍບໍ່ຈັກຄືກັນ ແຕ່ເຂົາເຈົ້າວ່າມັນຊິຫຍາມ ຫຍາມແນວໃດເນາະ ກໍບໍ່ຮູ້ ອັນນີ້ກໍໄດ້ ກໍວ່າບໍ່ໃສ່ກໍໂອເຄເນາະ ກໍບໍ່ໄດ້ເປືອງໄປອີກ ແຕ່ວ່າຜົນຜະລິດນີ້ມັນໄດ້ສ່ຳອັນນັ້ນພີ່ນ້ອງ ສ່ຳເຮົາໃສ່ປຸ໋ຍພຸ້ນແຫຼະ ຜົນຜະລິດທີ່ຕອບຮັບເຂົ້າມາເນາະ ຄືເຂົ້ານີ້ ແຕກກໍນີ້ບຶມບຳບຶມບຳຂຶ້ນນະພີ່ນ້ອງ ເຂົ້ານີ້ແຕກກໍຄັກຂະໜາດໃດເນາະ ແຕກກໍນີ້ເປັນໝາກເປັນໜ່ວຍຄັກຂະໜາດ ຍາມເປັນຮວງເປັນຫຍັງນີ້ ໂອ້ຍ ເຕັມໄມ້ເຕັມມືຂະໜາດ ເວລາໄປກ່ຽວພີ່ນ້ອງເອີຍ ໜັກນວມໆເນາະ ແຕ່ວ່າທາງນີ້ຍັງບໍ່ທັນມີລົດເນາະພີ່ນ້ອງເນາະ ລົດກອກລົດກ່ຽວ ສ່ວນມາກເຂົາເຈົ້າຫາກັນໄປກ່ຽວ ກໍຄືດຳນານີ້ ຫາກັນໄປດຳຊ່ອຍກັນ ແລ້ວກໍຜູ້ນີ້ແລ້ວກໍໄປຊ່ອຍຜູ້ນັ້ນນະ ແຕ່ຕໍ່ໆກັນໄປເລື້ອຍໆນະພີ່ນ້ອງ ບ້ານເຮົາຈະເປັນລັກສະນະແບບນີ້ ສຳລັບຢູ່ຕາມຊົນນະບົດນີ້ ແບບນີ້ແຫຼະພີ່ນ້ອງ ຄືບ່າວກ້ອງຢູ່ ເຂດບ່າວກ້ອງຢູ່ນີ້ ຍັງເປັນແບບສະໄໝເກົ່າເນາະ ຍັງເປັນຮີດຄອງແບບຊ່ອຍເຫຼືອກັນເນາະ ກໍຄືໂອເຄເດ້ພີ່ນ້ອງ ທີ່ບໍ່ໄດ້ເອົາເງິນມາຕັດສິນກັນປານໃດເນາະ ຄືຍັງເປັນແບບປະເພນີແບບພໍ່ແມ່ເຮົາພາເຮັດພາຫາ ພາໄປມາຫາສູ່ກັນ ຊ່ວຍເຫຼືອກັນນະ ຊຸກຍູ້ກັນໃນແບບເກົ່າໆເນາະພີ່ນ້ອງເນາະ ຍັງເປັນປະເພນີທີ່ເຂົາເຈົ້າຍັງພາກັນເຮັດແບບນີ້ຢູ່ນະພີ່ນ້ອງ ເວົ້າສູ່ກັນຟັງ ບ່າວກ້ອງກໍໄດ້ເນາະ ແຕ່ວ່າບ່າວກ້ອງຢູ່ບ້ານບ່າວກ້ອງນະບໍ່ມີແລ້ວແບບນີ້ນະ ລັກສະນະແບບນີ້ ທີ່ເຂົາເຈົ້າພາກັນເຮັດເນາະ ບໍ່ຄ່ອຍມີແລ້ວ ແຕ່ວ່າເຮົາມາຢູ່ແບບນີ້ ໄດ້ເຫັນແບບການເປັນຢູ່ຂອງເຂົາເຈົ້າໂອເຄລະພີ່ນ້ອງເອີຍ ພໍຢູ່ພໍເຊົາເນາະ ຖືວ່າກັບການຫາກັນຫຍັງກະ ການເຮັດການຫາກະບໍ່ຄ່ອຍປານໃດດອກເນາະ ແຕ່ວ່າເຮົາກໍພໍເຮັດພໍຫາໄປ ຫາໄປເລື້ອຍໆເນາະພີ່ນ້ອງເນາະ ເທື່ອເຫັນປ່ອງມັນເນາະພີ່ນ້ອງເນາະ ເທື່ອເຫັນປ່ອງມັນ ສ່ວນມາກເຂົາເຈົ້າ ບ້ານເຂົາເຈົ້າບໍ່ໄດ້ມີຫຍັງເດ້ພີ່ນ້ອງເອີຍ ບໍ່ໄດ້ມີອັນເງິນໄປຕໍ່ເງິນແບບເປັນລາຍວັນເດ້ ສ່ວນມາກຈະເປັນລາຍປີເນາະ ລາຍປີຄືດັ່ງນີ້ກໍຄືວ່າ ນີ້ແລ້ວເຂົ້າເນາະ ເຂົ້າເປັນໝາກເປັນໜ່ວຍ ເຂົ້າເປັນໝາກເປັນໜ່ວຍແລ້ວ ເຮົາກໍພຸ້ນແຫຼະ ກ່ຽວເຂົ້າກ່ຽວຫຍັງແລ້ວ ພຸ້ນ ເຂົ້າສວນບັດນີ້ ເຂົ້າສວນໄປຫຍັງ ໄປເບິ່ງສວນຢາງ ໄປເບິ່ງສວນມັນເນາະ ໄປເບິ່ງຂວດໝອກຂວດມັນພຸ້ນແຫຼະບັດນີ້ນະພີ່ນ້ອງເອີຍເນາະ ກໍມີຫຼາຍໆຢ່າງ ບາງຄົນ ແຕ່ວ່າທາງນີ້ເຂົາເຈົ້າຍັງບໍ່ທັນປູກໝາກໄມ້ກິນໝາກນະພີ່ນ້ອງ ໝາກໄມ້ກິນໝາກກໍຄືພວກໝາກມ່ວງໝາກຫຍັງ ເຮົາຍັງໄປຊື້ໄປຫາເຂົາຢູ່ ໝາກຜົນລະໝອກໝາກໄມ້ ໝາກມັງກອນຕ່າງໆນານານີ້ ຍັງໄປຫາຊື້ເຂົາຢູ່ ຍັງບໍ່ໄດ້ເຮັດເອງນະພີ່ນ້ອງ. ຄືວ່າເຂົາເຈົ້າໄປຫາຊື້ມາຢູ່ມາກິນໃນຕະຫຼາດພຸ້ນ ເພາະຍ້ອນວ່າຜັກຫຍ້າຍັງໄປຊື້ເຂົາເຈົ້າມາກິນຢູ່ໃນເມືອງນະ. ສຳລັບເຮົາຢູ່ບ້ານນອກແມ່ນບໍ່ ຜັກຫຍ້ານີ້ເຮົາຕ້ອງຫາກິນເອງເຮົາແຫຼະເນາະ ປູກກິນເອງເຮົາ ບໍ່ຈຳເປັນຕ້ອງຊື້. ແຕ່ວ່າເຮົານີ້ຍັງໄດ້ໄປຊື້ຢູ່ໃນເມືອງຢູ່ມາກິນເອງນີ້ ຍາມໃດໄປຕະຫຼາດກໍຍັງໄດ້ໄປຫາຊື້ຢູ່ໃນເມືອງມາກິນນະ. ກໍຍັງງົງກັບໃນຈຸດໆນີ້ ທັງທີ່ເຮົານີ້ຢູ່ໃນບ້ານນອກແທ້ໆເນາະ ເຮົາສາມາດເຮັດໄດ້ເນາະພີ່ນ້ອງເນາະ. ກໍຄືດຽວເຮົາມາສະຫຼຸບກັນກໍປະມານນີ້ແຫຼະພີ່ນ້ອງ ເວົ້າດຽວມື້ໜ້າເຮົາຈະມາເວົ້າກັນໃໝ່ເນາະ ຫາລືກັນໃໝ່ພີ່ນ້ອງ. ພີ່ນ້ອງຄິດເຫັນຈັ່ງໃດເນາະ? ແຕ່ວ່າການເຮັດນາປີນີ້ ບ່າວກ້ອງກໍສະຫຼຸບໃຫ້ພີ່ນ້ອງໄດ້ຟັງນຳກັນປະມານນີ້ເນາະ ກໍຄືເບິດປະມານ 10,000 ກວ່າບາດພີ່ນ້ອງ 12,000 13,000 ແຕ່ວ່າຜົນຕອບແທນວ່າຊິໄດ້ໜ້ອຍໄດ້ຫຼາຍກໍຖ້າເບິ່ງພຸ້ນແຫຼະ ຜົນຜະລິດທີ່ອັນຊິໄດ້ປີໜ້າພຸ້ນແຫຼະ ບໍ່ແມ່ນ ກ່ຽວເຂົ້າພຸ້ນແຫຼະພີ່ນ້ອງເອີຍ. ກ່ຽວເຂົ້າກໍຄືຊ່ວງອັນນີ້ແຫຼະ ເດືອນ 11 ເນາະ ເດືອນ 11 ແມ່ນບໍ່ພີ່ນ້ອງ? ເດືອນ 10 ເດືອນ 11 ນີ້ແຫຼະ ປະມານນີ້ ກ່ຽວເຂົ້າກໍໄດ້ເນາະ. ແຕ່ວ່າອາດຊິໄດ້ທຶນຄືນຢູ່ດອກພີ່ນ້ອງເອີຍ ກໍບໍ່ຍາກດອກ ຄິດວ່ານະ ກໍຊິພໍໄດ້ຢູ່ດອກເນາະ. ເຮົາກໍຊິເຮັດຊິຫາໄປ ຄ່ອຍໆເຮັດຫາໄປແຫຼະພີ່ນ້ອງ ຫາເຈາະທາງ ບໍ່ແມ່ນຫຍັງ ທາງກໍບໍ່ມີທາງຫາຫຼາຍດອກ ກໍມີຮັບຈ້າງເລັກໆນ້ອຍໆ ບາງຄົນກໍບໍ່ຄ່ອຍຈ້າງດອກ ແຖວໝູ່ບ້ານເຮົາເນາະ ສ່ວນມາກເຂົາເຈົ້າເຮັດເອງ ເຮັດຫາເອງເນາະ ເອົາເອງເຮັດເອງເບິດທຸກຢ່າງທຸກແນວ ມີແຕ່ຫາກັນ ລາງເທື່ອກໍຫາກັນຊ່ອຍເຫຼືອກັນເນາະ ບໍ່ໄດ້ຄ່ອຍຈ້າງກັນປານໃດ ນອກຈາກໜັກແບບໜັກອີ່ຫຼີເນາະ ແບບຄົນຈົນບໍ່ມີຄົນເຮັດພຸ້ນແຫຼະ ເຂົາເຈົ້າຈັ່ງຈ້າງອີ່ຫຼີເນາະ. ຊົມສີດຢານີ້ ສີດຢາພວກສານເຄມີຕ່າງໆນານາ ເຂົາເຈົ້າຈ້າງອັນແນວນັ້ນເນາະ ຄືບ່າວກ້ອງໄປສີດນະ ເຂົາເຈົ້າຈ້າງແນວນັ້ນ ເພາະວ່າມັນບໍ່ມີໃຜກ້າເຮັດເດ້ ສ່ວນມາກມີແຕ່ຄົນທີ່ເຄີຍເຮັດເນາະ ບ່າວກ້ອງເຄີຍເຮັດເນາະ ເຄີຍເຮັດຢູ່ບ້ານເນາະ ພວກສີດຢາຕ່າງໆນານາ ສີດຢາພວກພືດ ພວກອັນຫຍ້າພວກຫຍັງນີ້ໃຫ້ມັນຕາຍນະ ສີດຢູ່ບ້ານ ສີດສວນມັນເດ້ ແຕ່ກີ້ກໍເຮັດຄືດຽວເນາະພີ່ນ້ອງເນາະ. ແຕ່ວ່າມາປີນີ້ກໍມາເຫັນຢູ່ໃນບ້ານເຂົາເຈົ້າ ເຂົາເຈົ້າປູກຢາງນະ ເຂົາເຈົ້າຢາກໃຫ້ສີດໃຫ້ມັນຕາຍເນາະ ບ່າວກ້ອງກໍຈັດການເບິດເນາະ ໄປກັບໝູ່ ຄືໄປຈ້າງເຂົາເຈົ້າປະມານ 4.5 ລ້ານເນາະ 4.5 ລ້ານກໍຕົກຢູ່ສະເລ່ຍສາມຄົນເນາະ ກໍໄດ້ຜູ້ລະລ້ານກວ່າເນາະພີ່ນ້ອງເນາະ. ເອົາ ປະມານນີ້ພີ່ນ້ອງເອີຍ ຂອບໃຈຫຼາຍໆ ພີ່ນ້ອງທີ່ໃຫ້ການຕິດຕາມຮັບຊົມ ບ່າວກ້ອງຝາກເນື້ອຝາກຕົວຕິດຕາມຮັບຊົມເດີພີ່ນ້ອງເດີ.